ມື້ນີ້ມາເບິ່ງວິທີເຮັດໂຄມໄຟ ໂຄມໄຟຈາກຈອກຢາງເນາະ ຈາກຈອກອັນນີ້ ຈອກຢາງນີ້ ດຽວເອົາສີມາຊົມສີເອົາ ດຽວຖ້າເບິ່ງຕອນຕໍ່ໄປ ຕ້ອງຄ່ອຍປະສົມສີ ແລ້ວກໍຊິເອົາຈອກມາຈຸ່ມລົງເນາະ. ມາເບິ່ງບັດນີ້ ຫຼັງຈາກປະສົມສີແລ້ວກໍຊິຈຸ່ມ ຈຸ່ມ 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 ອັນນີ້ ແລ້ວກໍຊິໄດ້ແບບນີ້ນີ້ ແລ້ວກໍຊິໄປ ຍັງມີຫຼາຍຂັ້ນຕອນເນາະ ດຽວຊິຖ່າຍແຕ່ລະຂັ້ນຕອນໃຫ້ເບິ່ງເລີຍ. ມາລິນສີ ເຮັດໂຄມໄຟເດີ ເຮັດໂຄມໄຟຈາກຈອກຢາງ. ເບິ່ງສະພາບວິທີທາສີຂອງເຈົ້ານ້ອຍຂ້ອຍເບິ່ງ ຂ້ອຍກໍບໍ່ເຄີຍເຫັນ ມັນທາສີຫຼືມັນລິນສີວະ? ແປ້ງກໍມີແຕ່ບໍ່ໃສ່ ສຸດໂຫດ ສຸດຈັດລຸ້ນນີ້. ທາສີແລ້ວກະຊິໄດ້ປະມານນີ້ ກະອາໄສເຈົ້ານ້ອຍນີ້ແຫຼະເນາະ ເພິ່ນມັກລິນສີແດ່ ຈະຊິແມ່ນທາສີ ຈະຊິແມ່ນສີທາຄົນ. ຫຼັງຈາກທາສີແລ້ວກໍຊິໄດ້ເຜົາເຫຼັກມາເຈາະຮູເນາະ ເພື່ອເປັນບ່ອນສາຍໄຟຢູ່. ຫຼັງຈາກເຮົາເຈາະຮູແລ້ວ ເຮົາກໍຕ້ອງໄດ້ເອົາມີດເນາະ ມີດມາປາດເປັນໄມ້ບວກ ມາປາດກົ້ນເປັນໄມ້ບວກ ເພື່ອໃຫ້ໃສ່ດອກໄຟເຂົ້າໄປໄດ້. ອັນນີ້ກໍມາທົດລອງເບິ່ງ ມາໃສ່ດອກໄຟເບິ່ງ ກະຖືວ່າໂອເຄເນາະ ຖືວ່າງາມ. ກະຊິໄດ້ປະມານນີ້ ໂຄມໄຟຈາກຈອກ ແລ້ວກະມາໃສ່ກັບເຫືອໄຟ ເປັນການມາທົດລອງເຫືອໄຟເລີຍ. ເຫືອໄຟນີ້ກໍຍັງບໍ່ທັນໄດ້ສຳເລັດ 100% ເນາະ ດອກໄຟເຮົາຍັງບໍ່ທັນຄົບ ເຮົາກໍຕິດຕັ້ງໃສ່ຫາງພະຍານາກກັບຫົວພະຍານາກ. ຫຼັງຈາກເຮົາເຮັດແລ້ວກໍຊິໄດ້ປະມານນີ້ ສຳລັບໂຄມໄຟຈາກຈອກຢາງ. ເພື່ອໃຫ້ເປັນແນວທາງເນາະ ຜູ້ໃດທີ່ຢາກເຮັດນຳກໍເອົາໄປເຮັດໄດ້.